ກຳລັງກຽມເດີ ຊິຂ້າມແຕ່ດອນໄຊ ຫາບ້ານປາກກ້ວຍ ປາກຫ້ວຍ. ຖ້າມາຄົວດອນໄຊ. ເອົາ ມັນຊິໄປໃສເອື້ອລະ ມັນຄືວ່າແລ່ນມາພຸ້ນ ປາກກ້ວຍຫວາ ປາກກ້ວຍພຸ້ນຫວາ ນ້ຳດື່ມຢູ່ບ້ານເຮົາບໍ? ແມ່ນ. 20 ປີແກຣມมี่ໂກລด์ ເພງຂອງເພງຂອງເທີ ເພງຂອງເຮົາ ທຸກທີ່ໜຶ່ງ ເອົາ ຄິດຮອດເດີ ດອນໄຊ ສົ້ງກົງກັນກັບທ່າມ່ວງແທ້ ບ້ານເກີດເມືອງນອນ ບ້ານຝັງສາຍແຮ່ ບ້ານແປສາຍເບີ ບ້ານພໍ່ບ້ານແມ່ ເຖິງຈະໄປຢູ່ໄກຕ່າງປະເທດ ຫຼືວ່າໄກກັນຫຼາຍພັນລີ ກໍຍັງບໍ່ຫຼົງລືມໃນຄວາມເປັນລູກເປັນເຕົ້າ ເປັນລູກເປັນຫຼານ ບ້ານເກີດເມືອງນອນ. ຮອດຍາມເວລາມີກິດຈະກຳສຳຄັນສຳຄັນຢູ່ບ້ານ ກໍໄດ້ລົງມາຢ້ຽມຢາມ ເພື່ອເປັນສິລິມົງຄົນ ເປັນເຊື້ອບູຊາໃຫ້ແກ່ຊີວິດຂອງແຕ່ລະຄົນ. ອັນນີ້ກໍກຳລັງຂ້າມ ໃກ້ຊິຮອດປາກກາງຂອງເນາະ. ທີ່ດຽວເຫັນນັ້ນກໍແມ່ນດອນນ້ອຍຄືກັນ ດອນໝາກກະທັນ ແຕ່ດຽວນີ້ເພິ່ນແບ່ງອອກເປັນສອງດອນແລ້ວ ນ້ຳເຊາະກັດເຊາະເຈື່ອນອອກ ແບ່ງຂາດອອກຈາກກັນແລ້ວ ດອນນ້ອຍ. ເປັນໃດບິວ? ບິວເປັນ ອັນນ່າ ມືກ້ອງໃຫ້ແມ່ເຈົ້າ ແມ່ເຈົ້າເປັນພຣີເຊັນເຕີບໍ? ຈະມາຢາມບ້ານກໍຕ້ອງໄດ້ຂີ່ເຮືອເຂົ້າມາ ຂີ່ເຮືອບັກເຂົ້າມາ ຫຼືວ່າເຮືອ ແຕ່ກ່ອນໃຊ້ເຮືອພາຍເນາະ ດຽວນີ້ກໍມີບັກມີຫຍັງກໍສະດວກຂຶ້ນ ເອົາລົດໃຫຍ່ເຂົ້າມາໄດ້ ເພາະບ້ານຢູ່ດອນກາງນ້ຳກາງຂອງເນາະ. ເປັນດອນໄຊ ຂຶ້ນກັບເມືອງສຸຂຸມາ ແຂວງຈຳປາສັກ. ຖ້າຫາກຜູ້ໃດໄດ້ໄປທ່ຽວຊົມເນາະ ກໍຢ່າລືມແວະເຂົ້າມາຢ້ຽມຢາມດອນໄຊເນາະ ມີຫຼາຍບ້ານ. ສະພາບການຢູ່ຂອງປະຊາຊົນແຕ່ບໍ່ຄືກັນກັບຢູ່ສອງຝັ່ງຟາກຝັ່ງເນາະ ມີໄຮ່ນາ ມີທົ່ງໄຮ່ທົ່ງນາ ມີພູເຂົາພູຜາ ມີປະຊາກອນຫຼາຍ. ອັນນີ້ແມ່ນເຮືອ ເຮືອພໍ່ເພິ່ນຂ້າມຄົນກັບລົດຈັກເນາະ ພາຫະນະລົດຈັກ. ການໃຊ້ຊີວິດກໍແບບລຽບງ່າຍເນາະ ເຮັດນາເຮັດໄຮ່ ເຮັດໄຮ່ບໍ່ມີ ເຮັດນາເຮັດສວນ ສວນແຄມທ່າ ນາຕີນບ້ານ ເປັນບ່ອນອູ່ເຂົ້າອູ່ປາ ຍາມປາກໍຖືວ່າໃສ່ແຫ ໃສ່ເຕັກແຫ ໃສ່ມອງ ໃສ່ເບັດ ຖືວ່າສານຂາບໍ່ ເຮັດສອນເຮັດໃຊ້ໃສ່ຫາກິນໄປແບບທຳມະຊາດ ແຕ່ພິເສດປາຢູ່ເຂດນີ້ຖືວ່າແຊບ ແຊບເປັນພິເສດເນາະ ແຊບນົວມັນ ກິນແລ້ວຮູ້ສຶກວ່າຢາກກັບມາກິນຫຼາຍໆເທື່ອ ຮູ້ສຶກວ່າສຸຂະພາບດີ ບໍ່ມີກິ່ນຄາວຫຼາຍປານະ ບໍ່ຄືປາເຂື່ອນເຮົາກິນຢູ່ທາງພາກເໜືອ ທີ່ວ່າເຮົາກິນກໍຈະມີລົດຈືດຈາງກວ່າກັນໜ້ອຍໜຶ່ງເນາະ. ອັນນີ້ກໍຖ່າຍເຫັນສະພາບບັນຍາກາດ ແລ້ວກໍສະພາບພູມສັນຖານຂອງສອງຟາກຝັ່ງດອນໄຊ. ອັນທີ່ດຽວເຫັນນັ້ນກໍແມ່ນບ້ານອູທຸມເນາະ ອູທຸມໃໝ່ ອູທຸມເກົ່າຫັ້ນແຫຼະ ແຕ່ກ່ອນ ຕໍ່ໄປທ່າຄໍ້ທ່ານ້ອງໃສ່ພຸ້ນແຫຼະ ໃສ່ເມືອງມົນລະປະໂມກພຸ້ນແຫຼະ. ອັນນີ້ກໍແມ່ນແຜ່ວເຂົ້າມາໃສ່ດອນຄືເກົ່າ. ອັນນັ້ນແມ່ນວັດເນາະ ວັດດອນໄຊ ທີ່ວ່າມື້ວານນີ້ມີການຈັດການແຂ່ງຂັນຊ່ວງເຮືອເນາະ ແຂ່ງເຮືອ ກະສິ້ນສຸດລົງໄປໃນມື້ວານນີ້ຂອງວັນທີ 22 ເດືອນ 10 ປີ 2025. ປີໜ້າອີກ ຄືວ່າຍາມນີ້ ລະດູນີ້ ກະຈະມີການແຂ່ງຂັນອີກທຸກໆປີເນາະ. ປາຢູ່ນີ້ຖືວ່າຫາກິນໄປຂອງໃຜຂອງມັນ ຍາມລອບຍາມມອງ ເອົາຂຶ້ນມາກິນສົດໆເລີຍ. ດີໆນະບິວເອີຍ ບິວ ລະວັງນະ ໃກ້ໆນ້ຳນະ ລອຍເປັນຢູ່ບໍ່ນ້ຳນະ? ອັນນັ້ນນ້ອງສາວ. ຄືຕອນນີ້ລຸງຍັງໂສດຢູ່ ໃຫ້ມາລາບອກມາ. ແກງນີ້ລະ ເຊື່ອຖືໄດ້ເລີຍ. ອັນທີ່ດຽວເຫັນຫັ້ນກໍຖືວ່າເປັນ ເອີ້ນວ່າຫ້ວຍບັງຂະໝວນ ປາກຫ້ວຍບັງຂະໝວນເນາະ ຖືວ່າຍາວເຂົ້າໄປພຸ້ນແຫຼະ ຮອດທາງຈຳປາສັກ ຮອດທາງນັ້ນພຸ້ນແຫຼະ ເຂົ້າໄປເມືອງໂພນທອງພຸ້ນແຫຼະ. ຍອດຫ້ວຍບັງຂະໝວນກໍຊິແມ່ນຢູ່ແຖວພຸ້ນແຫຼະ ທາງຊາຍແດນໄທບໍ ທາງໃດ ກໍເປັນແມ່ນ້ຳໜຶ່ງທີ່ວ່າການດຳລົງຊີບຂອງປະຊາຊົນເຂດນີ້ກໍໃຊ້ນ້ຳນີ້ເປັນການທຳມາຫາກິນ ໃສ່ມອງຫາປານີ້ ເບິ່ງໂປມມອງຂາວເປື້ອເລີຍ ມີໂປມເບັດໂປມມອງ. ລາກັນກ່ອນຕອນນີ້ເນາະ ໂອກາດໜ້າພົບກັນໃໝ່ ຈະຖ່າຍຮູບຄລິບງາມໃຫ້ເບິ່ງອີກ. ຄິດຮອດເດີ ດອນໄຊເດີ.